ໄດ້ເກີດເຫດການໄຟໄໝ້ເຮືອນຫຼັງໃຫຍ່ຫຼັງໜຶ່ງໃນກາງນະຄອນຫຼວງວຽງຈັນເນາະ ເຊິ່ງວ່າສ້າງຄວາມເສຍຫາຍຫຼາຍສົມຄວນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການໄຟໄໝ້ທີ່ວ່າເກີດຂຶ້ນໃນຕອນແລງຂອງມື້ວານນີ້ ເຊິ່ງວ່າມີການແຊກັນລົງໃນໂລກໂຊຊຽວເນາະ ເຊິ່ງວ່າຫຼາຍຄົນກໍເຂົ້າໄປສະແດງຄວາມຄິດຄວາມເຫັນ ເພາະວ່າເຮືອນທີ່ຖືກໄຟໄໝ້ຫຼັງດັ່ງກ່າວ ຖືວ່າເປັນເຮືອນຂະໜາດໃຫຍ່ຢູ່ໃນນະຄອນຫຼວງວຽງຈັນ. ເຊິ່ງວ່າເຫດການເນາະ ທີ່ເຮົາຈະນຳສະເໜີກໍຄືໜ່ວຍກູ້ໄພມູນນິທິ 1623 ເຂົາເຈົ້າໄດ້ລາຍງານໃນເວລາກໍຄື 13 ໂມງເນາະ ຂອງວັນທີ 18 ພຶດສະພາ ປີ 2025 ເກີດເຫດການໄຟໄໝ້ເຮືອນຫຼັງໜຶ່ງຢູ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ທີມດັບໄຟ ຫຼືວ່າທີມດັບເພີງໜ່ວຍກູ້ໄພ ໄດ້ປະສານສົມທົບກັບພະແນກຕຳຫຼວດສະກັດກັ້ນ ແລະ ກະຕ້ານອັກຄີໄພ ນະຄອນຫຼວງວຽງຈັນ ເຂົ້າຊ່ວຍກັນດັບເພີງໃນເວລາຊ່ວງຂອງ 3 ໂມງເນາະ ເຊິ່ງວ່າໃຊ້ເວລານານສົມຄວນ ປະມານ 3 ຊົ່ວໂມງ ຈຶ່ງສາມາດທີ່ຈະຄວບຄຸມເພີງໄວ້ໄດ້. ເຊິ່ງເຮືອນທີ່ຖືກໄຟໄໝ້ເປັນເຮືອນສອງຊັ້ນ ພາຍໃນຕົບແຕ່ງດ້ວຍໄມ້ທີ່ວ່າເປັນເຊື້ອເພີງຢ່າງດີເນາະ ເຊິ່ງສ້າງຄວາມເສຍຫາຍເກືອບທັງໝົດຂອງຫຼັງຄາເຮືອນ. ສ່ວນສາເຫດ ແລະ ກະມູນຄ່າຄວາມເສຍຫາຍ ແມ່ນຍັງຢູ່ໃນຂັ້ນຕອນຂອງການເກັບກຳຂໍ້ມູນຂອງເຈົ້າໜ້າທີ່ ເຊິ່ງເຮົາຈະລາຍງານເພີ່ມເຕີມຫາກມີການນຳສະເໜີຂໍ້ມູນມາຕື່ມເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບທີ່ເກີດເຫດການໃນຕອນທີ່ໄຟກຳລັງໄໝ້. ແລະ ທີ່ຜ່ານໄປກໍຄືພາບເຫດການຕອນທີ່ວ່າໄຟກຳລັງໄໝ້ເຮືອນຫຼັງດັ່ງກ່າວເນາະ ຖືວ່າເປັນເຮືອນຂະໜາດໃຫຍ່ສອງຊັ້ນ ຖືວ່າເປັນເຮືອນຂອງຄົນມີສົມຄວນເນາະ ເຊິ່ງວ່າເກີດຂຶ້ນໃນບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ອັນນີ້ຫຼາຍຄົນກໍໄດ້ເຫັນແລ້ວເນາະວ່າ ເຫດການໄຟໄໝ້ນີ້ມັນບໍ່ສະເພາະແຕ່ເຮືອນຫຼັງນ້ອຍ ຫຼືວ່າເຮືອນໄມ້ເທົ່ານັ້ນເນາະ ເຮືອນດິນ ເຮືອນກໍ່ ເຮືອນງາມ ກໍສາມາດທີ່ຈະເກີດເຫດການໄຟໄໝ້ໄດ້. ເຊິ່ງວ່າໃນຕອນທ້າຍເຮົາຈະປະມວນພາບໃຫ້ທ່ານຜູ້ຊົມໄດ້ເບິ່ງເລື່ອງຂອງຄວາມເສຍຫາຍທີ່ວ່າເກີດຂຶ້ນ. ຄືທຸກວັນນີ້ເນາະ ທຸກວັນນີ້ນີ້ການໃຊ້ຊີວິດນີ້ປະໝາດບໍ່ໄດ້ ມັນບໍ່ສະເພາະແຕ່ເລື່ອງຂອງໂຈນ ເລື່ອງຂອງມິດສາຊີບ ເລື່ອງຂອງໄຟໄໝ້ນີ້ກະຄຽງຄູ່ກັນມາ. ອັນນີ້ກໍຖືວ່າເປັນປາກົດການພົ້ນເດັ່ນໃນສັງຄົມລາວໃນປັດຈຸບັນ. ເລື່ອງຂອງສາມເຫດການ ກໍຄືເລື່ອງຂອງມິດສາຊີບທີ່ວ່າເຄື່ອນໄຫວສໍ້ໂກງໃນໂລກອອນລາຍ, ເລື່ອງຂອງໂຈນທີ່ວ່າງັດແງະປຸ້ນຈີ້ຊິງຊັບໃນສັງຄົມ ແລະ ກະເລື່ອງຂອງໄຟໄໝ້. ອັນນີ້ຖືວ່າເປັນສາມຫົວຂໍ້ໃຫຍ່ທີ່ວ່າເກີດຂຶ້ນໃນສັງຄົມລາວເຮົາຫຼາຍໃນຊ່ວງຫຼັງໆມານີ້, ໂດຍສະເພາະໃນປີ 2025 ສາມເລື່ອງນີ້ຖືວ່າເປັນຂ່າວທີ່ພົ້ນເດັ່ນທີ່ສຸດ ທີ່ເຮົາໄດ້ນຳສະເໜີຫຼາຍທີ່ສຸດ, ໂດຍສະເພາະເລື່ອງຂອງໄຟໄໝ້. ແຕ່ສ່ວນໃຫຍ່ມັກຈະເກີດຕາມຊົນນະບົດ ທີ່ວ່າເປັນເຮືອນໄມ້ທຳມະດາ ທີ່ວ່າເຂົາເຈົ້າມີການດັງໄຟ ຫຼືວ່າແບບໄຟລັດວົງຈອນ ແລ້ວກະຕິດໄດ້ງ່າຍ ເພາະວ່າເປັນເຮືອນໄມ້ ແລ້ວກະມີເສື້ອຜ້າມີຫຍັງຢູ່ໃກ້ໆ ກະຈະເຮັດໃຫ້ເກີດໄຟໄດ້ງ່າຍ ໄຟໄໝ້ໄດ້ງ່າຍ. ແຕ່ພໍມັນເປັນເຮືອນໃນເມືອງເນາະ ເຮືອນໃນເມືອງຢ່າງທີ່ມັນເກີດຂຶ້ນກ່ອນໜ້ານີ້ ກະຄືຢູ່ໃກ້ກັບສະຕູດິໂອຂອງພວກເຮົາ ກະຄືຢູ່ບ້ານຜາຂາວ ທີ່ເປັນເຮືອນຫຼູຫຼັງໜຶ່ງ ທີ່ເປັນຂອງແມ່ຄ້າອອນລາຍ ທີ່ຫຼາຍຄົນຮູ້ຈັກກັນເປັນຢ່າງດີ. ອັນນັ້ນກໍຖືວ່າເປັນເຮືອນທີ່ໂມເດີນເນາະ ເຮືອນທັນສະໄໝ ແຕ່ວ່າໄຟສາມາດທີ່ຈະໄໝ້ໄດ້ເນາະ. ສະນັ້ນຢ່າປະໝາດ ບໍ່ວ່າເຮືອນຂອງທ່ານຈະດີປານໃດກໍຕາມເນາະ ຈະໃຫຍ່ຈະຫຼູ ຈະເຮັດຈາກປູນ ຫຼືວ່າຫຍັງກໍຕາມເນາະ ສາມາດທີ່ຈະເກີດເຫດການໄຟໄໝ້ໄດ້ເຊັ່ນດຽວກັນເນາະ. ທຸກມື້ນີ້ໃຊ້ຊີວິດປະໝາດບໍ່ໄດ້. ບາງຄົນລ່ຳລວຍເດ້ ແຕ່ວ່າພໍໄຟໄໝ້ຄັ້ງດຽວ ສິ້ນເນື້ອປະດາໂຕເນາະ ບໍ່ສາມາດທີ່ຈະຟື້ນໃຫ້ກັບຄືນມາໄດ້. ສະນັ້ນຢາກໃຫ້ທຸກຄົນໃຊ້ຊີວິດຢ່າງມີສະຕິເນາະ ເພາະວ່າເຫດການແບບນີ້ມັນເກີດຂຶ້ນໄດ້ກັບທຸກຄົນ ທຸກເມື່ອທຸກເວລາເນາະ. ເຮືອນຫຼັງໃຫຍ່ຕິດຕັ້ງເຄື່ອງໃຊ້ໄຟຟ້າທີ່ວ່າໄດ້ມາດຕະຖານ ບໍ່ໄດ້ແປວ່າປອດໄພສະເໝີໄປ. ຄືບາງຄົນນີ້ຄ່ອນຂ້າງທີ່ຈະປະໝາດວ່າ ເຮືອນເຮົານີ້ໃຊ້ພວກຕູ້ໂຫຼດທີ່ມັນມີຄຸນນະພາບສູງ ແບບນີ້ຄືແບບໄຟຊັອດປຸບຕັດປັບເນາະ ບາງຄັ້ງມັນກໍບໍ່ໄດ້ສະເໝີໄປວ່າຈະປອດໄພ. ສະນັ້ນຄວາມບໍ່ປະໝາດເປັນສິ່ງທີ່ດີທີ່ສຸດ ແລະກໍຮັບປະກັນທີ່ສຸດເນາະ. ສິ່ງສຳຄັນກວ່ານັ້ນກໍຄືເລື່ອງຂອງສະຕິລະມັດລະວັງໃນການໃຊ້ຊີວິດໃນແຕ່ລະວັນເນາະ ຢ່າປະໝາດ ຢ່າເລີນເລີກັບເຄື່ອງໃຊ້ໄຟຟ້າ ເພາະວ່າຖ້າມັນເກີດຂຶ້ນມາແລ້ວເອົາບໍ່ທັນແທ້ໆເນາະ. ຄືການໃຊ້ເຄື່ອງໃຊ້ໄຟຟ້າໃນຄົວເຮືອນນີ້ກໍຕ້ອງໄດ້ລະມັດລະວັງ ໃຊ້ແລ້ວກໍຕ້ອງມີສະຕິ ຕ້ອງໄດ້ເຝົ້າເນາະ ຄືພວກຕົ້ມນ້ຳ ຫຼືວ່າພວກເຕົາລີດຫຍັງຕ່າງໆ ທີ່ມັນກໍ່ໃຫ້ເກີດປະກາຍໄຟໄດ້ງ່າຍ ຕົວຢ່າງຄືພວກໝໍ້ແດງ ໝໍ້ກະທະຕ່າງໆ ຖ້າວ່າເຮົາໃຊ້ແລ້ວນ້ຳມັນບົກ ນ້ຳມັນແຫ້ງ ມັນເກີດເປັນປະກາຍໄຟໄດ້ເນາະ. ສະນັ້ນຕ້ອງມີສະຕິໃນການໃຊ້ເຄື່ອງໃຊ້ໃນຄົວເຮືອນ ໂດຍສະເພາະການນຳໃຊ້ສິ່ງທີ່ມັນຢູ່ໃກ້ກັບສິ່ງທີ່ມັນຈະເປັນເຊື້ອໄຟໄດ້ງ່າຍ ຕົວຢ່າງຄືການລີດເຄື່ອງ ຖ້າວ່າເຮົາເຜີໜ້ອຍດຽວໄປຫັ້ນໄປນີ້ເນາະ ແລ້ວມັນຈ້ຳໃສ່ເຄື່ອງ ມີໂອກາດທີ່ໄຟມັນຈະລຸກໄໝ້ໄດ້ງ່າຍ. ສະນັ້ນຕ້ອງມີສະຕິກັບການໃຊ້ເຄື່ອງໃຊ້ໄຟຟ້າປະເພດນີ້. ແລະຕໍ່ມາກໍຄືການຕິດຕັ້ງອຸປະກອນໄຟຟ້າ ພວກຕໍ່ເສີມ ຕໍ່ພ່ວງ ຕໍ່ອີ່ຫຍັງແບບນີ້ ຕໍ່ດອກຟືນດອກໄຟ ຕໍ່ໄປນອກ ຫຼືວ່າຕໍ່ໄປໃສ່ຕູບໃສ່ຫຍັງຢູ່ໜ້າບ້ານ ຫຼືບໍ່ກໍຕໍ່ໄປແບບສາກໄຟຟ້າ ສາກລົດຫຍັງຕ່າງໆ ແບບນີ້ກໍຕ້ອງໄດ້ລະມັດລະວັງ ຕ້ອງໃຫ້ຜູ້ມີຄວາມຊ່ຽວຊານ ແລະກໍຜູ້ທີ່ວ່າມີຄວາມຊຳນານໃນການທີ່ຈະເດີນໄຟແບບນີ້ເນາະ ໃຫ້ເຂົາເຈົ້າມາເຮັດໃຫ້ ເສຍເງິນໜ້ອຍໜຶ່ງບໍ່ເປັນຫຍັງ ດີກວ່າຊິເກີດບັນຫາຕາມມາພາຍຫຼັງເນາະ. ແລະຕໍ່ມາກໍຄືການເດີນລະບົບໄຟໃນຄົວເຮືອນ ນີ້ແຫຼະ ຄືພວກແລ່ນຕາມລາງດອກໄຟ ຫຼືວ່າໄຟເພດົງເພດານຫຍັງຕ່າງໆ ໂດຍສະເພາະເພດານທີ່ເປັນໄມ້ເນາະ. ສະນັ້ນຕ້ອງໄດ້ລະມັດລະວັງ ຕ້ອງມີທໍ່ທີ່ມັນມີມາດຕະຖານ ແລະກະຮັບປະກັນເລື່ອງຂອງຄວາມປອດໄພ ເພາະວ່າຖ້າໄຟຊັອດໄຟຫຍັງຢ່າງໜ້ອຍໆ ມັນກໍຍັງມີທໍ່ທີ່ກັນ ແລະກະພໍໃຫ້ເຮົາໄດ້ຮູ້ກ່ອນ ຫຼືວ່າຢື້ເວລາໄວ້ໜ້ອຍໜຶ່ງ ໃຫ້ສະວິດໄຟມັນໄດ້ຕັດເນາະ ແບບນີ້ກໍຈະດີຂຶ້ນ ດີກວ່າທີ່ເຮົາຊິມາແລ່ນເອງ. ຄືບາງຄົນມັກງ່າຍ ໂອ້ ສ່ຳນີ້ເຮັດໄດ້ ບໍ່ຈຳເປັນຕ້ອງຈ້າງຊ່າງ ສາມາດທີ່ຈະເຮັດໄດ້ເອງ ແຕ່ສຸດທ້າຍມັນບໍ່ຖືກເຕັກນິກເນາະ ມັນຜິດພາດທາງເຕັກນິກ ອາດຈະກໍ່ໃຫ້ເກີດບັນຫາເລື່ອງຂອງໄຟຊັອດ ຫຼືວ່າໄຟທີ່ມັນແບບໄໝ້ ລຸກເປັນປະກາຍໄຟທີ່ຈະຕິດຕໍ່ໃສ່ກັບເຊື້ອໄຟທີ່ຢູ່ໃກ້ຄຽງ ໂດຍສະເພາະເພດານທີ່ວ່າມັນເປັນໄມ້ ອັນນີ້ກໍຈະເຮັດໃຫ້ເກີດຄວາມເສຍຫາຍໄດ້ງ່າຍ ໂດຍສະເພາະເຮືອນຫຼູໆທີ່ເປັນໂຄງສ້າງປູນ ແຕ່ວ່າທາງດ້ານໃນຕົບແຕ່ງດ້ວຍໄມ້ ອັນນີ້ກໍຈະມີໂອກາດເກີດໄຟຊັອດໄຟໄໝ້ໄດ້ງ່າຍເຊັ່ນດຽວກັນເນາະ. ແລະຕໍ່ມາກໍຄືເລື່ອງຂອງອຸປະກອນໄຟຟ້າທີ່ມັນເກົ່າກໍຄວນປ່ຽນ ໂດຍສະເພາະພວກສາຍຟືນສາຍໄຟ ພວກຕູ້ໂຫຼດ ພວກຫຍັງຕ່າງໆ ທີ່ວ່າເຮົາໃຊ້ມາຫຼາຍປີ ເຖິງແມ່ນວ່າມັນຈະບໍ່ຂາດ ຈະບໍ່ຊຳລຸດກໍຕາມ ແຕ່ຖ້າວ່າມັນໝົດອາຍຸການໃຊ້ງານ ຄົບຮອບຕ້ອງປ່ຽນ ກໍຄວນປ່ຽນເນາະ ບໍ່ຄວນເສຍດາຍ ເພາະວ່າຖ້າມັນເກີນໄປແລ້ວ ມັນໝົດອາຍຸແລ້ວເນາະ ຖ້າວ່າມັນເກີດປະກາຍໄຟເກີດຫຍັງ ມັນກໍເກີດໄດ້ງ່າຍຫັ້ນແຫຼະ ເພາະວ່າມັນສິ້ນອາຍຸມາແລ້ວ ມັນບໍ່ສາມາດທີ່ຈະປ້ອງກັນໄດ້. ສະນັ້ນ ຮອດເວລາປ່ຽນກໍຕ້ອງປ່ຽນເນາະ ອັນນີ້ຄືສິ່ງທີ່ເຮົາຄວນເຮັດໃນການໃຊ້ຊີວິດໃນແຕ່ລະວັນ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງພາບຄວາມເສຍຫາຍທີ່ທາງລາຍການຂອງເຮົາປະມວນມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ກັບພາບເຫດການທີ່ເກີດເຫດການໄຟໄໝ້ເຮືອນຫຼັງໃຫຍ່ຢູ່ທີ່ບ້ານນາສ່ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ດຽວໄປເບິ່ງນຳກັນ. ແລະທັງໝົດກໍຄືພາບທີ່ເຮົາປະມວນມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງ ໂດຍສະເພາະເລື່ອງຂອງການດື່ມແອລກໍຮໍເປັນປະຈຳ ທັງເຫຼົ້າທັງເບຍ, ລິດແອລກໍຮໍນີ້ມັນທຳລາຍເຊວຕັບຂອງເຮົາໄດ້ຢ່າງງ່າຍດາຍເນາະ. ຖ້າວ່າເຊວຕັບຂອງເຮົາຕາຍ ເພາະວ່າມັນສູ້ກັບລິດແອລກໍຮໍບໍ່ໄດ້ ກໍຈະເຮັດໃຫ້ມັນເປັນກະດັນ ຫຼືວ່າມັນເປັນຕັບແຂງນັ້ນເອງ. ແລະກະທ່ານທີ່ວ່າມັກກິນດິບກິນແດງເນາະ ລາບກ້ອຍ ຊອຍຈຸ ເລືອດແປງ ລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານຢ່າງແນ່ນອນ ໂດຍສະເພາະພະຍາດໃບໄມ້ໃນຕັບ ແລະກະໄວຣັສຕັບ ແລະກະສານຕັບປະເພດຕ່າງໆ. ໂຕນີ້ກໍຈະສົ່ງຜົນເສຍຕໍ່ຕັບ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຢາແກ້ເມົາຄ້າງໄດ້ດີເນາະ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບເນາະ ໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.